ສະບາຍດີ, ຕອນນີ້ເຮົາກໍຢູ່ໜ້າອັນເຮືອນສວນເຮົາເນາະ, ເຮືອນນ້ອຍ ທີ່ວ່າເປັນມູນມັງ ແມ່ອັນເກັບໄວ້ໃຫ້, ເຮົາກໍມາທຳຄວາມສະອາດ ມາອະນາໄມ, ກໍດົນໆເຮົາອອກມາເທື່ອໜຶ່ງ, ອາທິດໜຶ່ງກໍອອກມາເທື່ອໜຶ່ງ. ມາຊຸດນີ້ກໍເລີຍຝົນຕົກ, ຫຍ້າກໍເຕັມຢູ່ໃນເດີ່ນບ້ານຫັ້ນ ຊິໄດ້ຕັດ. ມື້ວານນີ້ກໍຕັດແດ່ແລ້ວ ແຕ່ວ່າຫັກຍັງບໍ່ແລ້ວ. ບັດນີ້ຊິເຮົາຄິດວ່າຢາກໄດ້ຂີ້ເຫຼັກ ຊັ້ນວ່າກໍມີຂີ້ເຫຼັກນີ້ນະ, ຂີ້ເຫຼັກແຄມມັນ ຮ່ອງນ້ຳນີ້ກໍມັນເປັນຮ່ອງຊົນລະປະທານ. ອັນນີ້ຢູ່ຮ່ອງນ້ຳຊົນລະປະທານທີ່ບ້ານຫົວຂົວນີ້ນະ, ບ້ານຫົວຂົວ ເມືອງນາຊາຍທອງເດີ. ມື້ຄືນນີ້ນອນນີ້ ມື້ຄືນນີ້ນະ. ວັນນີ້ເຮົາຊິໄປເລາະ ຄິດວ່າຢາກໄດ້ຂີ້ເຫຼັກຊະດອກ, ຍັງມີຂີ້ເຫຼັກໃຫ້ເກັບຢູ່ ຂອງນອກຂອງນ້ຳນີ້ແຫຼະ ກໍຄືແບບຊີ້ລະ. ນີ້ກໍມີຄົນເຂົາເຈົ້າກໍມາເກັບໄປຂາຍກໍມີ, ເກັບໄປຂາຍມັນກໍຍັງຫຼາຍ ເອົາບໍ່ໄຫວນີ້ແຫຼະ, ມັນຫຼາຍ ເກັບໄປມັນກໍເກີດມາໃໝ່ ຫັກຈັ່ງຊີ້ກໍນີ້ນະ ຊີ້ນະ. ກໍບັນຍາກາດແບບແຖວບ້ານນອກບ້ານນາ ມັນກະແບບວ່າອາກາດສົດ ສົດ ໄດ້ຂີ້ເຫຼັກເມືອກິນພ້ອມ. ໄປແຖວນັ້ນແມ່ນປ່າຂີ້ເຫຼັກໝົດລະ ແຖວນັ້ນກໍໄດ້. ຈັກໜ້ອຍຊິພາໄປຕັດຫຍ້າວ່າ ຢູ່ລາວເຂົາເຈົ້າຕັດຫຍ້າແບບໃດ ໃຊ້ເຄື່ອງຈັກແບບໃດ. ມີຫຼາຍຄົນທີ່ວ່າຢູ່ເມືອງນອກຫັ້ນ ບໍ່ຮູ້ຊ້ຳວ່າຢູ່ລາວເຂົາເຈົ້າໃຊ້ເຄື່ອງຕັດຫຍ້າແບບໃດ. ຕອນນີ້ເຮົາກໍມາເກັບເອົາຜັກຂີ້ເຫຼັກຊະກ່ອນ. ເອົາໄປອ້ອມມື້ແລງນີ້ແຫຼະ, ມື້ແລງຊິກັບເຂົ້າໄປວຽງ ມື້ແລງນີ້. ມານອນພີ້ກໍສອງຄືນລະ ສອງຄືນລະ ພໍລະ. ອັນນີ້ລູກສາວ ເຊຮາຍລູກ. ເອີຍ ສະບາຍດີເວີຍ. ສະບາຍດີ. ເວົ້າອັງກິດກໍໄດ້ ເວົ້າອັງກິດ ແປວ່າສະບາຍດີ. ສະບາຍດີປີໃໝ່ລາວ. ວ້າຍ ປີໃໝ່ລາວ ຈົບໄປຮຽບຮ້ອຍແລ້ວ. ມາເກັບຂີ້ເຫຼັກວ່າແມ ມາເກັບຂີ້ເຫຼັກຊ່ວຍພໍ່ໄວ້. ຢູ່ເກັບຊຳຂີ້ເຫຼັກ. ເກັບຊຳຂີ້ເຫຼັກໄວ້. ອັນເພິ່ນນັ້ນເວົ້າພາສາລາວກໍຍັງບໍ່ທັນເກັ່ງ, ກຳລັງຮຽນເວົ້າພາສາລາວຢູ່. ໄປ ເຮົາໄປຟາກກຳນີ້ບັດນີ້. ລຽບຟາກກຳນີ້ກໍຍັງແມ່ນມີແຕ່ປ່າຂີ້ເຫຼັກ ຟາກກຳນີ້ກໍໄດ້. ກະມື້ແລງກະເຮັດຂີ້ເຫຼັກ ໄປຊື້ໜັງມາອ້ອມໃສ່. ມັນກະດີໄປແນວໜຶ່ງເນາະ, ເຮົາດົນໆເຮົາອອກມາປ່ຽນບັນຍາກາດ. ຊີວິດຫຼັງບຳນານເຮົາອອກ 62 ປີ ປີກ່ອນຫັ້ນ. ເວົ້າງ່າຍໆ ເຮັດວຽກມາກໍຫຼາຍປີແລ້ວເວີຍເນາະ, ເຮົາກໍຢາກເຊົາເຮັດວຽກກວ່າ 40 ກວ່າປີຢູ່ອາເມລິກາກໍໄດ້. ມາເກັບເອົາສົດໆເລີຍເນາະ. ສົດໆເລີຍ. ເຂົາເຈົ້າຂາຍຢູ່ຕະຫຼາດ ເຂົາເຈົ້າຂາຍເປັນໂຕແກ່. ນີ້ອັນນ່າ ໂຕນີ້ມັນອ່ອນໆຫຼາຍນີ້ນະ ເຫັນບໍ່? ຫັກເອົາຍອດມັນນີ້ ມັນກໍບໍ່ໄດ້ສູງ ມັນກໍເອົາງ່າຍ. ຄັນເຮົາຕັດລົງເທົ່າໃດ ມັນໃຫ້ເກີດມາ. ມີຮອດແມ່ຄ້າເຂົາເຈົ້າມາເອົາ ເຂົາເຈົ້າເອົາໄປຂາຍ ເຂົາເຈົ້າກໍໄປຕົ້ມແລ້ວກໍຂາຍ. ປານນັ້ນມັນກໍຍັງບໍ່ໝົດ ມັນກໍຂຶ້ນມາໃໝ່ຢູ່. ເຈົ້າມາ ເຂົາເຈົ້າມາເກັບ ເຂົາເຈົ້າຫູດເອົາເລີຍເນາະ. ຫູດເອົາເລີຍແຫຼະ. ບາງຄົນເຂົາເຈົ້າຂີ້ຄ້ານ ຫູດແລ້ວໄປຕົ້ມ ຕົ້ມແລ້ວໄປຂາຍໃນຕະຫຼາດ. ໄດ້ໄວຢູ່ ໄດ້ໄວ ແຕ່ວ່າມັນຫັກ ມັນບໍ່ຢາກເກີດຍາກ ເຮັດອັນນັ້ນ. ຄັນເຮົາເດັດເອົາມັນດີກວ່າ. ນີ້ແຫຼະຊີວິດຫຼັງບຳນານ ບໍ່ມີວຽກເຮັດແລ້ວກໍຫາເລາະທ່ຽວຫຼິ້ນ. ຫາເລາະທ່ຽວຫຼິ້ນ ຫາເບິ່ງເລາະທຳມະຊາດ. ອາຫານກໍດີ ບາງເທື່ອກໍຫາໄດ້ສົດໆແບບນີ້. ໜ້າຈະພໍລະນຸດ. ມື້ນີ້ກໍໄດ້ສ່ຳນີ້ກໍພໍແລ້ວ ເພາະວ່າບໍ່ຢາກເອົາໄປຫຼາຍ ຢາກກິນຢູ່ໃດກໍມາເອົາ ເອົາຍາມນັ້ນ ເພາະວ່າເອົາສົດໆໄປເລີຍ. ເອົາໄປຫຼາຍໆ ມັນກໍກິນບໍ່ເບິດ ເອົາສ່ຳນີ້ພໍລະ ໄປ ມັນຫຼາຍ. ອອກກັບໄປບ້ານນີ້ແຫຼະ ຈັ່ງວ່າໄປຕັດຫຍ້າ. ບໍ່ໃຫ້ຝົນຕົກປັບ ກໍແປວ່ານ້ຳນີ້ຂຶ້ນມາໄວຂະໜາດ. ຝົນຕົກມາພ້ອມ ແລ້ວກະຈັກໜ້ອຍກໍມີປານີ້. ຖ້າຫາກວ່າເດືອນໜ້າເດືອນໃນນີ້ ນ້ຳນີ້ພຸ້ນລະ ເຄິ່ງບ່ອນຊີມັງພຸ້ນລະ. ແລ້ວກະເຮົາເອົາກະດຸງມາຕຶກ ບາງຄົນເຂົາເຈົ້າກະດຸງມາຕຶກ ເຮົາກໍຕຶກເບັດຫຼິ້ນຢູ່ແຖວນີ້ແຫຼະ ກໍໄດ້ປາ. ສ່ວນຫຼາຍຊິເປັນປາເຂັງ ປາຂາວນ້ອຍ. ຕອນນີ້ນ້ຳເລີ່ມອອກມາແລ້ວ. ຍັງເປື້ອນ ເພາະວ່າເຮົາບໍ່ໄດ້ເອົາກ້ອນຫີນມາໃສ່ ຊິເອົາກ້ອນຫີນມາໃສ່ຢູ່. ນີ້ກະບັກຍົມກຳລັງຊິຂຶ້ນມາລະ. ອັນນີ້ຕົ້ນສະເມັກນ້ອຍ ເອົາມາໃສ່ຫວ່າງທິດແລ້ວນີ້. ຄັນມັນເກີດຂຶ້ນມາລະງາມ ຜັກຕົ້ນສະເມັກນີ້ກິນໄດ້ອີກ. ກະມີບັກຫຸ່ງ ຕົ້ນບັກຫຸ່ງ. ອັນນັ້ນແມ່ນຕົ້ນອັນໝາກລິ້ນໄມ້ ຕົ້ນນັ້ນນະ. ເລາະໆຮົ້ວນີ້ກໍເອົາອັນບັກນັດມາໃສ່. ອັນນີ້ຕົ້ນບັກທັນສະຫຼົດ. ມື້ວານນີ້ມາຮອດຕອນແລງກໍຕັດຫຍ້າໄປໄດ້ຫຼາຍເຕີບ. ນີ້ກໍຕົ້ນບັກມີ້. ມື້ຄືນແມງເມົ້າ ແມງເມົ້າ ໂອ້ ອອກຫຼາຍ. ອັນນີ້ເປັນເຮືອນຄົວນ້ອຍ ພັນລະຍາກຳລັງຈັດແຈງຢູ່ ເຕັມອາຍະ ມີແຕ່ເຄື່ອງ. ໝາກມ່ວງຫຼາຍຍາມນີ້ ໄປໃສກໍມີແຕ່ໝາກມ່ວງ ໝູ່ເອົາໃຫ້ກິນບໍ່ໄຫວ. ເຮົາກໍມີບ່ອນອາບນ້ຳ ກໍຍາມໜາວກໍອາບນ້ຳອຸ່ນໄດ້. ກໍນີ້ກໍເປັນຫ້ອງນ້ຳ ເປັນເຮືອນນ້ອຍໆດອກ ເປັນຫຼັງນ້ອຍໆ. ນີ້ກໍເປັນຫ້ອງ ມານີ້ກໍເປັນຫ້ອງ ນີ້ກໍເປັນຫ້ອງນອນອີກ ເຮົາບໍ່ມີຕຽງ ມີເຄື່ອງສຽງພ້ອມ ເພາະວ່າຍາມໝູ່ມາບໍ່ໄດ້ເປີດຟັງເພງຫຼິ້ນ. ອັນນີ້ພັດລົມ ເປັນສອງຫ້ອງ ມີແຕ່ຫ້ອງໃດກໍບໍ່ຫ້ອງໃຫຍ່ດອກ ຫ້ອງນ້ອຍໆ. ລົດຖີບສຳລັບໄປປັ່ນຫຼິ້ນ ເພື່ອໄດ້ອອກມາ. ຍັງບໍ່ໄດ້ໃສ່ຕຽງຢູ່ ໂຕແປວ່າເອົາອັນນີ້ລົງໃສ່ແລ້ວກໍນອນເລີຍນີ້ນະ. ກໍຕູ້ເຢັນພໍໄດ້ໃສ່ເຄື່ອງກິນເລັກໆນ້ອຍໆ ພໍໄດ້ໃສ່ນ້ຳເຢັນແດ່. ຕອນນີ້ພັນລະຍາກຳລັງຊິເຮັດແນວກິນບຸນີ້ ເຮັດຫຍັງກິນນີ້ນະ? ເຮັດເຂົ້າຜັດໃຫ້ກິນນະ ເຂົ້າຜັດໃຫ້ລູກສາວ. ດິນນີ້ກໍບໍ່ໃຫຍ່ດອກ ມັນກໍອອກພຸ້ນລະ ເຖິງຫຼັງ ໃກ້ໆພຸ້ນລະ ແຕ່ມັນຫາກໃຫຍ່ທາງໜ້າ ໄປນ້ອຍທາງຫຼັງ. ເຮົາກໍເອົາໝາກສີດາມາໃສ່ແດ່ ໝາກສີດາ ນີ້ ປູກເລັກໆນ້ອຍໆ ປູກໄປເທື່ອລະໜ້ອຍ. ກ້ວຍ ພ້າວ ຝ່າຍນີ້ຈະແມ່ນໝາກຂຽບ ນີ້ ໃສ່ຕາໜ່າງໄວ້ ເພາະວ່າຢ້ານວ່າແບ້ເຂົາເຈົ້າອອກມາກິນ ເພາະວ່າມັນກໍເອົາແນ່ບໍ່ໄດ້ ແບ້ມັນເກັ່ງເທົ່າໃດແບ້ນະ. ໂອ້ ບັກມ່ວງນີ້ອອກເລີຍເດ້ນີ້ ບໍ່ເຄີຍ ບໍ່ເຫັນເດ້ນີ້ ຫາກໍເຫັນ ນີ້ນະ ອອກມາລະ ບັກມ່ວງ ບັກມ່ວງສາມລະດູ. ເຫັນບໍ່ ຫາກໍ ໂອ້ ເປັນແລ້ວຕົວນີ້ນະ ເປັນໝາກ ອັນນີ້ແມ່ນໝາກ ອັນນີ້ແມ່ນໝາກລິ້ນໄມ້ ໝາກລິ້ນໄມ້ອີກ ລິ້ນໄມ້ເຕ້ຍ. ໝູ່ເອົາໃຫ້ມາປູກ ອັນນີ້ກໍໝາກລະມຸດ ຍັງບໍ່ທັນໄດ້ປູກຫຍັງຫຼາຍ ເອົາມາໃສ່ເລັກໆນ້ອຍໆຊື່ໆ. ອັນນີ້ແມ່ນກົກບົງຫວານເດີ ພີ່ນ້ອງຈະຮູ້ຈັກບໍ່ວ່າກົກບົງຫວານ? ໜໍ່ມັນນີ້ຊິຫວານ ຕຳແຈ່ວຕຳຫຍັງກໍໄດ້ນີ້ ກິນດິບກໍໄດ້ ໜໍ່ບົງຫວານນີ້ນະ ນີ້ ປ່ຽນຢູ່ຟ້າກັບນີ້. ໜໍ່ບົງຫວານແຊບເດີ. ນີ້ແຫຼະແມ່ນຕົ້ນບັກກອກ ກອກຕຳໃສ່ແຈ່ວກໍ ອີກປີໜ້າປີໃນອາດຈະເປັນໝາກ. ຕົ້ນໝາກພ້າວ ໝາກພ້າວກະທິກໍມີ ເອົາມາໃສ່ຫວ່າງນະ 10 ກວ່າຕົ້ນ ກະທິ ໝາກພ້າວຫອມ ສອງຝາກຂ້າງ. ນີ້ກະໃຫຍ່ໄວແລ້ວເດ້ ຕົ້ນພ້າວໂຕນີ້ ຊິໄດ້ເອົາຝຸ່ນມາໃສ່ຕື່ມ. ບໍ່ໄດ້ຄ່ອຍຮັກສາ ບໍ່ຄ່ອຍໄດ້ອອກມາ ລາງເທື່ອເປັນທິດ ເປັນທິດກໍຍັງບໍ່ໄດ້ອອກມາ ຫຍ້າຈົນວ່າຂຶ້ນພຽງຫົວເຂົ່າ. ກ້ວຍ ແລ້ວກໍມີຕົ້ນໄຜ່ ໄຜ່ບ້ານຢູ່ນີ້ ຈັກໜ້ອຍມັນອອກໜໍ່ ຕອນນີ້ຍັງບໍ່ທັນອອກ. ເຮືອນນີ້ກໍມີນ້ຳປະປາຕໍ່ມາຮຽບຮ້ອຍ ແລ້ວກໍມີໄຟຟ້າ ຫາກບໍ່ໄດ້ໃສ່ແອ ເພາະວ່າມັນບໍ່ຈຳເປັນ ເພາະວ່າເຮົາບໍ່ໄດ້ອອກມາຕະຫຼອດ. ແລະ ເຂົ້າຜັດຕົວນີ້ນະ ເຂົ້າຜັດຢູ່ສວນ ສວນນ້ອຍ ສວນນ້ອຍຂ້ອຍຮັກ. ເຮັດໃຫ້ລູກ ເຮັດໃຫ້ລູກ ໃຫ້ລູກສາວ. ແມ່ກັບພໍ່ບໍ່ກິນ. ພໍ່ກັບແມ່ກິນຫຍັງ? ກິນຂະໜົມມາເດ້ ເຄ້ກ. ວ່າເຄ້ກມາ ຊື້ເຄ້ກມາ. ໝໍ້ກໍໝໍ້ໄຟຟ້າ ມັນບໍ່ຫາ ບາງເທື່ອກໍເຮົາເຮັດໃຫ້ ເຮົາກໍມີຖ່ານເຮົາເດ້ ເຮົາກໍຊື້ຖ່ານມາໄວ້ປະຈຳໄວ້ ປີ້ງຊີ້ນ ປີ້ງປາ ຖ່ານ ຖ່ານ. ບາດນີ້ເຮົາກໍຊິໄດ້ລົງມືຕັດຫຍ້າໄດ້ບາດນີ້. ຕັດຫຍ້າກໍປົກກະຕິກໍຢູ່ບ້ານເຮົາ ເຂົາເຈົ້າກໍໃຊ້ແຕ່ແນວນີ້ແຫຼະ. ອັນນີ້ກໍເປັນຈັກ ຈັກ Honda GX 80 ກໍສີ່ສະໂຕຣກ ມີແຕ່ວ່າໃສ່ນ້ຳມັນແລ້ວກໍໄປເລີຍ ບ່ອນໃສ່ນ້ຳມັນແລ້ວກໍໃສ່ນ້ຳມັນເຄື່ອງທຳມະດາ. ຈັກນ້ອຍ ແລ້ວກໍລາຄາຖືກ ເຮົາຊື້ມີແຕ່ລ້ານກັບ 210,000 ກໍບໍ່ໄດ້ຮອດ 100 ໂດລາຊ້ຳ ກໍຖືວ່າໃຊ້ງານໄດ້ດີ. ກໍມີ ອັນນີ້ມັນຕ້ອງຕັດໃສ່ເບລດນີ້ ຫຼືວ່າໃບມີດອັນນີ້ ຫຼືວ່າເຮົາຢາກປ່ຽນໃສ່ສາຍເຊືອກຫຍັງກໍໄດ້. ກໍຢູ່ບ້ານເຮົາກໍໃຊ້ແນວນີ້ ເພາະວ່າເຂົາຢາກໃຊ້ທີ່ວ່າແບບ lawnmower ແບບອັນ propel ກໍໄດ້ ເພາະວ່າມັນຫາກຊິວ່າລາຄາແພງ ຕົວນັ້ນນະ ລາຄາແພງ ຕັດກໍຕັດຍາກ ເພາະມັນປຽກ. ຢູ່ນີ້ມັນຕັດນ້ຳໄດ້ ຕັດໃນນ້ຳໃນປຽກໄດ້ຕົວນີ້ນະ. ແຕ່ວ່າຢູ່ບ້ານເຮົາມັນຫຍ້າສ່ວນຫຼາຍມັນກໍຂຶ້ນສູງແບບນີ້ ມັນກໍບໍ່ຮາບພຽງຄືຢູ່ຕ່າງປະເທດເຂົາໃຊ້. ກໍລາຄາມັນຖືກວ່າຊັ້ນໄປ. ກໍເຮົາກໍຊິໄດ້ເຕີມນ້ຳມັນກ່ອນ. ເນຍ ນ້ຳມັນກະ ເມື່ອວານນີ້ຕັດໄປກະຫຼາຍເຕີບ ໃສ່ນ້ຳມັນແອັດຊັງທຳມະດາ. ຈຶບ ໂອ້ ໃສ່ເຕັມຖັງນ້ອຍນີ້ກໍ ໂອ້ ໄດ້ໝົດຫຼາຍ ໄດ້ຫຼາຍແລ້ວ ກໍຖືວ່າເມື່ອຍແລ້ວ ກໍເຫ່ຍພ້ອມ ເຫ່ຍພ້ອມ ມືສັ່ນ ອອກກ້ອງແຕ່ລະເທື່ອມືສັ່ນ ກໍຍັງວ່າ ລອງເບິ່ງບາດນີ້. ອັນນີ້ເຮົາກໍຊິບີບຕົວນີ້ໃຫ້ນ້ຳມັນມັນມາກ່ອນ ເລີ່ມສະຕາດ. ປົກກະຕິຕົວນີ້ຂຶ້ນໄປ ນີ້ຕົວະ ເອົາເບິ່ງບາດນີ້. ຈັກເບິ່ງກ່ອນ ປິດຈັກກ່ອນເດີ. ນີ້ລົງບາດນີ້. ຕິດງ່າຍໂຕນີ້ນະ. ບາດນີ້ກໍຊິໄດ້ໃສ່ອັນນ່າ ຈຸດໜັກເຮົາຕ້ອງມີໂຕນີ້ ເພາະວ່າເຊບຕີ້ຕ້ອງໄດ້ໃສ່ເດີ ເພາະວ່າບໍ່ໃສ່ຢ້ານຕາແຕກ. ມັນມີກ້ອນຫີນຫຼາຍ ເຮົາຕ້ອງໄດ້ໃສ່ ເພາະວ່າຈັ່ງໃດກໍໄດ້ໃສ່ຢູ່ແລ້ວ. ຊິ ແບບຊີ້ ເຫັນບໍ່? ເລັ່ງນີ້ມັນກໍ ເຫັນບໍ່? ແບບນີ້ກໍໜ້າຈະຕັດ. ຕັດຫຍ້ານີ້ມັນຕັດໄມ້ກໍໄດ້ເດ້ ເອົາໄປຕັດໄມ້ກໍໄດ້ ຕັດໄມ້ນີ້ກໍໄດ້. ຕັດໄມ້ກໍໄດ້. ປະມານນີ້ ເວລາເຮົາປິດກໍມີແຕ່ວ່າໂຕນີ້ຊື່ໆ. ນີ້ລະຊີວິດຢູ່ບ້ານນອກບ້ານນາ ຕ້ອງຊອກຫາແນວເຮັດ. ທີ່ຈິງແລ້ວກໍມັນໄດ້ເປັນອອກກຳລັງກາຍພ້ອມ ເພາະວ່າອອກກຳລັງກາຍໄດ້ເຫື່ອໄດ້ແຮງ ເພາະວ່າຊິຢູ່ບ້ານລ້າໆຫຼາຍກໍບໍ່ໄດ້ ຫຼັງຈາກບຳນານຕ້ອງມີແນວເຮັດ. ກໍຕັດຫຍ້າກໍມີແຕ່ເທົ່ານັ້ນລະ. ອັນນີ້ຢາກຮູ້ຈັກໃຫ້ພີ່ນ້ອງວ່າເຮົາໃຊ້ເຄື່ອງຕັດຫຍ້າແນວໃດຢູ່ລາວ. ສ່ວນຫຼາຍເຂົາເຈົ້າໃຊ້ກັນແບບນີ້. ຄັນວ່າເຮົາຢາກຈ້າງຄົນກໍໄດ້ ແຕ່ວ່າເຮົາຢາກເຮັດເອງ ເພາະວ່າຢາກເຮັດນັ້ນເຮັດນີ້ແດ່ຊັ້ນນະ. ກໍເທົ່ານັ້ນແຫຼະ ຕັດຫຍ້າກໍໄດ້. ກໍແລ້ວບັດເຮົາຊິຕັດຕໍ່ໄປໃຫ້ມັນໄດ້ຫຼາຍໆ ແລ້ວກໍວ່າຊິໄດ້ສ່ຳໃດ ແລ້ວບັດເຮົາຊິມາອັນນ່າ ໃຫ້ພີ່ນ້ອງເບິ່ງອີກວ່າເຮົາຊິຕັດໄດ້ຫຼາຍສ່ຳໃດ ຕາມທີ່ເຮົາເຮັດໄດ້ ເພາະວ່າເຮັດຫຼາຍກໍບໍ່ໄຫວ ເມື່ອຍ. ຄືວ່າເປັນຫຍັງຢູ່ລາວເຮົາ ເຂົາເຈົ້າມັກໃຊ້ອັນເຄື່ອງຕັດຫຍ້າແນວນີ້ເນາະ ເພາະວ່າຫຍ້າມັນສູງ ແລ້ວກໍເພາະວ່າມັນປຽກ ມັນຫຍັງກໍຕັດໄປສະບາຍເດ້. ເພາະວ່າເທື່ອຕັດໂຕນີ້ ໃບເບລດໂຕນີ້ມັນລົງໄປໃນນ້ຳກໍຍັງໄດ້ ຕັດໃນນ້ຳກໍໄດ້ ມັນບໍ່ໄດ້ສະທົບສະເທືອນຫຍັງ. ກໍສະນັ້ນລະ ເຫດຜົນທີ່ວ່າຢູ່ບ້ານເຮົາເຂົາເຈົ້າໃຊ້ນີ້ຫຼາຍ ລາຄາມັນກໍຖືກ. ກໍຄືເບິ່ງວ່າບໍ່ຮອດ 100 ໂດລາ ເຮົາກໍສາມາດໃຊ້ງານໄດ້ໂຕນີ້ນະ ເປັນຈັກຮອນດາ. ເອົາ ບັດນີ້ເຮົາຊິຕັດໄປຫຼາຍໆແລ້ວ ບັດນີ້ເຮົາຊິໄດ້ສ່ຳໃດແລ້ວ ເຮົາຊິມາໃຫ້ພີ່ນ້ອງເບິ່ງຕື່ມອີກ. ເອົາລະເນາະ ບັດນີ້ກໍຖືວ່າຕັດມາໄດ້ຫຼາຍເຕີບ ມາຮອດນີ້ກໍຊິໄດ້ພັກຜ່ອນກ່ອນ ກະມື້ໜ້າຈຶ່ງຊິມາຊ້ຳຕໍ່. ຈາກນີ້ໄປກໍປະມານຊົ່ວໂມງໜຶ່ງກໍຈະໜ້າຈະແລ້ວລະ ຈາກນີ້ໄປຫັ້ນກໍໃຊ້ເວລາປະມານຊົ່ວໂມງປາຍໜ້ອຍໜຶ່ງ ເພາະວ່າເຮົາກໍໄດ້ພັກຜ່ອນແດ່ ກິນນ້ຳກິນໃນ. ຈາກນີ້ໄປເຖິງພຸ້ນກໍຖືວ່າໄດ້ຫຼາຍເຕີບມື້ນີ້ກໍ ຄືວ່າຫຼັກໆແລ້ວແມ່ນເຮົາມາຖ່າຍວິດີໂອກ່ຽວກັບການຕັດຫຍ້າໂຕນີ້ໃຫ້ພີ່ນ້ອງເບິ່ງວ່າຢູ່ລາວເຂົາເຈົ້າມັກໃຊ້ກັນແບບໃດ. ກໍເຄື່ອງນີ້ລະ ເຄື່ອງນີ້ມັນກໍເປັນຈັກນ້ອຍ ກິນນ້ຳມັນໜ້ອຍ ກໍໃຊ້ງານໄດ້ ໃຊ້ນ້ຳມັນຊັງທຳມະດາ. ໃບມີດໂຕນີ້ມັນກໍລາຄາຖືກໆ ມັນກໍລາຄາ ຊື້ມື້ວານນີ້ 65,000 ກີບນີ້ນະ ກໍບໍ່ພໍເທົ່າໃດ ກໍໃນລາວ 3 ດອນປາຍນີ້ແຫຼະ. ນີ້ແຫຼະເນາະ ກະຊີວິດຫຼັງບຳນານກະບໍ່ມີຫຍັງຫຼາຍ ກະເຮັດມະລອກກອກແກກໄປຈັ່ງຊີ້ລະ. ຖ້າຫາກມີເວລາ ເຮົາກໍໄປຫາຖ່າຍຄລິບບ່ອນນັ້ນບ່ອນນີ້ມາໃຫ້ພີ່ໆນ້ອງໆທາງໄກໄດ້ເບິ່ງ. ເອົາ ສຳລັບຄລິບນີ້ເຮົາກໍຊິໄດ້ຂໍຈົບລົງພຽງເທົ່ານີ້ເນາະ. ໂອກາດໜ້າພົບກັນໃໝ່. ຂໍຂອບໃຈຫຼາຍໆທີ່ວ່າພີ່ນ້ອງເຂົ້າມາຮັບຊົມວິດີໂອຂອງເຮົາ.